ເປັນຈັ່ງໃດມື້ນີ້ ບໍ່ໄດ້ໄປໄຮ່ໄປສວນບໍ່ ໃຫ້ເພິ່ນ? ໄປ. ໄປຢູ່ເນາະ. ໂດຍ ກະດີແຕ່ມາທັນເນາະ ກຳລັງຊິໄປແມ່ນບໍ່? ໂດຍ. ໂດຍ. ໄປ. ສະບາຍດີ. ສະບາຍດີ. ໂດຍເນາະ ສະບາຍດີເພິ່ນວ່າ. ກະມື້ນີ້ປ້າໃບໄປໃສ? ປ້າໃບເພິ່ນໄປຫາໜໍ່ໄມ້ແລ້ວ. ໄປຫາໜໍ່ໄມ້ແລ້ວ. ໂດຍ. ໂອ້ ໜໍ່ໄມ້ອອກຫຼາຍແທ້ຍາມນີ້ເນາະ. ໂດຍ. ເຫັນຂ່າວວ່າເພິ່ນຊິໄປແຍ່ໄຂ່ມົດແດງແມ່ນບໍ່? ມື້ວານນີ້ເພິ່ນວ່າ ເພິ່ນວ່າຊິໄປແຍ່ມື້ວານນີ້ ເພິ່ນບໍ່ໄດ້ໄປ. ເພິ່ນວ່າເຂົາ ເຈັບຕາ. ເຈັບຕາເນາະ. ໂດຍ. ໂດຍ ໂດຍ ພີ່ນ້ອງ ຄືຫຍິບຫຼາຍແທ້ໆ ຫຍິບໄມ້ມາເລີຍຜ່າຕາດເນາະ. ໂດຍ. ອ້ອມເບິ່ງ ປ້າ ພີ່ນ້ອງ ປ້າໃບ ນີ້ເຮືອນຄລາສສິກຂະໜາດນ້ອງ ແຕ່ວ່າເພິ່ນມີເສື່ອນອນເນາະ ຂ້າງໃນເນາະ ເຮືອນນ້ອຍໆ ແຕ່ກໍມີເສື່ອມີໝອນ ພີ່ນ້ອງເອີຍ. ເບິ່ງຕົ້ນພ້າວຂຶ້ນກາງເຮືອນ. ອໍ ເພິ່ນບໍ່ຢາກຕັດຕົ້ນພ້າວນຳແດ່ ພີ່ນ້ອງເອີຍ. ໝາກມຸດໝາກມິດ ກໍຄືວ່າແຫຼະ ພີ່ນ້ອງ ເບິ່ງ ຖ້າຊິເຮັດເຮືອນຢູ່ນີ້ເນາະ ມັນເຮັດບໍ່ໄດ້ ເບິ່ງຕົ້ນໄມ້. ໂອ້ ນີ້ ພີ່ນ້ອງເອີຍ ຕົ້ນງິ້ວຕົ້ນຫຍັງ ນີ້ແຫຼະອັນຕະລາຍ ເວລາລົມມານີ້ ທັບເຮືອນທັບຊານ ແມ່ນຄວາມແຫຼະ ໄປເຮັດຢູ່ນອກກໍດີຄືກັນ ພີ່ນ້ອງເອີຍ ຖ້າໄປເຮັດຢູ່ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທ ແລະ ຝັ່ງລາວ ແລະ ທັງ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະພີ່ນ້ອງ. ສະບາຍດີພໍ່ໆແມ່ໆເນາະ ທີ່ມື້ນີ້ກະບ່າວຫຼ້າກະມາຢູ່ໃນເຮືອນໃນຊານຂອງອັນປ້າໃບ ແລ້ວກະທັງອັນເອື້ອຍເພີນຄືເກົ່າເນາະພີ່ນ້ອງເນາະ. ເປັນຈັ່ງໃດມື້ນີ້ ບໍ່ໄດ້ໄປໄຮ່ໄປສວນບໍ່ ເອື້ອຍເພີນ? ໄປ. ໄປຢູ່ເນາະ. ໂດຍ ກະດີແຕ່ມາທັນເນາະ ກຳລັງຊິໄປແມ່ນບໍ່? ໂດຍ. ໂດຍ. ໄປ. ສະບາຍດີ. ສະບາຍດີ. ໂດຍເນາະ ສະບາຍດີເພິ່ນວ່າ. ກະມື້ນີ້ປ້າໃບໄປໃສ? ປ້າໃບເພິ່ນໄປຫາໜໍ່ໄມ້ແລ້ວ. ໄປຫາໜໍ່ໄມ້ແລ້ວ. ໂດຍ. ໂອ້ ໜໍ່ໄມ້ອອກຫຼາຍແທ້ຍາມນີ້ເນາະ. ໂດຍ. ເຫັນຂ່າວວ່າເພິ່ນຊິໄປແຍ່ໄຂ່ມົດແດງແມ່ນບໍ່? ມື້ວານນີ້ເພິ່ນວ່າ ເພິ່ນວ່າຊິໄປແຍ່ມື້ວານນີ້ ເພິ່ນບໍ່ໄດ້ໄປ. ເພິ່ນວ່າເຂົາ ເຈັບຕາ. ເຈັບຕາເນາະ. ໂດຍ. ໂດຍ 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 ພີ່ນ້ອງເອີຍ ເຈັບຕາເພິ່ນວ່າ. ມາກະກິນເຂົ້າກິນນ້ຳແລ້ວບໍ່ຕອນເຊົ້ານີ້? ກິນແລ້ວ. ໄດ້ຫຍັງກິນ? ເພິ່ນລວກຜັກກາດກິນ. ໂດຍ ໂດຍ ລວກຜັກກາດກິນເນາະພີ່ນ້ອງເອີຍ. ໂດຍ. ກິນກັບແຈ່ວເນາະ. ໂດຍ. ເຫັນທາງອັນເອື້ອຍເພີນເພິ່ນໄປຫາບນ້ຳວ່າຊັ້ນ. ຫາບນ້ຳແລ້ວກະໄກເຕີບເນາະ ເພິ່ນໄປຫາບນ້ຳເນາະ. ໄກ. ໄປກິນນ້ຳຢູ່ຫັ້ນບໍ່? ໂດຍ. ກິນນຳດຽວກັນບໍ່? ໂດຍ. ເພິ່ນຕ້ອງໄປຫາບ ເພິ່ນວ່າຫາບມື້ລະບາງເທື່ອກໍສອງສາມຖ້ຽວພຸ້ນນະແມ່ນເນາະ. ໂດຍ. ວ້າ ພີ່ນ້ອງເອີຍ ໄກ ໄປຫາບ ເພິ່ນຊິມາຮອດເຮືອນ ໄກເຕີບຍັງວ່າ. ໂອ້ ສຸດຍອດອີ່ຫຼີ ກະບ່າວຫຼ້າກະໄດ້ມາ ພີ່ນ້ອງເອີຍ ຖາມຊ່າງຖາມຫຍັງລາຍລະອຽດເນາະ ທຸກຄົນກໍມາຖາມເພິ່ນເບິ່ງ. ເປັນແນວໃດ ອັນເຮັດຮົ້ວເຮັດສວນຊິແລ້ວແຫຼະ? ຍັງ. ຍັງບໍ່ແລ້ວເນາະ. ໂດຍ. ກະຕອນນີ້ຊິຕຽມໂຕໄປໃສຕອນນີ້? ຊິໄປອັນນັ້ນ ປັ່ນມັນຊ່ອຍອ້າຍຫັ້ນແຫຼະ ຍັງບໍ່ແລ້ວ. ໂອ້ ຍັງບໍ່ແລ້ວຢູ່ເນາະ. ໂດຍ. ເພິ່ນໄດ້ຫຼາຍປານໃດແລ້ວມັນປີນີ້? ຈັກ ບໍ່ຮູ້ນຳເພິ່ນ. ໂອ້ ແຕ່ເຮົາມີໜ້າທີ່ຊ່ວຍຢ່າງດຽວບໍ່? ໂດຍ. ຊ່ວຍແລ້ວແບບເພິ່ນໃຫ້ເງິນເຮົາຢູ່ເນາະ? ໂດຍ. ໃຫ້ເປັນເຂົ້ານະ ຫຼືແນວໃດ? ໃຫ້ ບາງເທື່ອກໍໃຫ້ເປັນເຂົ້າ ບາງເທື່ອກໍເພິ່ນໃຫ້ຊື້ໝາກພິກແປ້ງນົວໄປຫັ້ນແຫຼະ. ໂອ້ ດີໆ ດີກວ່າໃຫ້ນັ່ງຊື່ໆເນາະ. ໂດຍ. ໂດຍ ໂດຍ. ບັດອັນຜົວເຈົ້າເດ້ ກໍໄປກ່ອນແລ້ວບໍ່? ໄປແລ້ວ. ຄືບໍ່ເຫັນເນາະ. ໂດຍ. ບໍ່ເຫັນເພິ່ນ ເພິ່ນບໍ່ຄ່ອຍຢູ່ຕອນເຊົ້າເນາະ. ໂດຍ. ໄປກ່ອນແລ້ວ ປົກກະຕິນີ້ເພິ່ນໄປກ່ອນວ່າ ໄປເຮັດວຽກແຕ່ເຊົ້າເລີຍເນາະ. ໂດຍ. ດີໆ ເພື່ອເຈົ້າຊິເຮັດຢູ່ຄົວກິນຢູ່ນີ້ເນາະ. ໂດຍ. ເຮັດຂອງຢູ່ຂອງກິນໃຫ້ລູກໃຫ້ເຕົ້າ ແມ່ນບໍ່? ແມ່ນນະ. ແລ້ວເພິ່ນກໍເລີຍອອກກ່ອນ ເວລາເຮົາເຮັດຂອງກິນແລ້ວ ເຮົາໄປສູ່ເພິ່ນຢູ່ນາພຸ້ນບໍ່ກິນ ໂດຍ ຫຼືວ່າຢູ່ໄຮ່ພຸ້ນເນາະ? ສູ່ເພິ່ນຢູ່ສວນ ຢູ່ສວນກິນເນາະ. ໂດຍ. ໂດຍ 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 ດີໆ ເອົ້າ ສູ້ໆໄປເດີ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ມື້ນີ້ກໍມາຢູ່ໃນເຮືອນໃນຊານເພິ່ນ. ເປັນຈັ່ງໃດ ອັນ ບັດຍໍເຮືອນຍໍຊານນີ້ກະ ເຮົາຫາຊາວບ້ານກໍໄດ້ຢູ່ດອກເນາະ. ໂດຍ. ໄດ້ຢູ່ແມ່ນບໍ່? ໂດຍ. ຍໍເຮືອນຍໍຊານ ແຕ່ວ່າຢູ່ໃນນີ້ ອັນຊິບໍ່ໄດ້ຢູ່ເລີຍເນາະ. ບໍ່ໄດ້ຢູ່ແລ້ວນີ້. ອັນກໍຍ້າຍ ເຂົາວ່າເຮັດເຮືອນແລ້ວກໍໄປຢູ່ພຸ້ນແຫຼະ ບັດນີ້ນຳເອື້ອຍຢູ່ພຸ້ນແຫຼະເນາະ. ໂດຍ. ຫຼືວ່າຊິຢູ່ກໍດອກ ເຈົ້າກໍຢູ່ນີ້ ເຂົາໃຫ້ລາວຢູ່ຫັ້ນ. ແຕ່ຢູ່ ລາວຢູ່ຫັ້ນກໍໄດ້ ເຂົາຢູ່ນີ້ກໍໄດ້. ເອົາວ່າຊັ້ນຫວາ? ໂດຍ. ເຂົາບໍ່ຢາກມ້າງນະ. ເພິ່ນຢູ່ກະທ່ອມ ທີ່ຈິງກໍເວົ້າຫຍອກຊື່ໆ ໄປຢູ່ນຳລາວຫັ້ນແຫຼະ ເຮັດຢູ່ເຮັດກິນນຳລາວເດີ. ໂດຍ. ກິນຢູ່ກິນນຳກັນເນາະ. ຕອນນີ້ກະເຮັດຄອກໄກ່ກໍໄດ້ ເຮົາລ້ຽງໄກ່ໄວ້ຕອນນີ້ ເອົາເຄື່ອງເອົາຂອງລົງໄປ ຖ້າມີເຄື່ອງຂອງເອົາໄປຂຶ້ນເຮືອນໃໝ່ແລ້ວເນາະ ແມ່ນບໍ່ລະ? ໂດຍ. ບັດແລ້ວພຸ້ນແຫຼະພີ່ນ້ອງເອີຍ ຊິເຮັດພິທີຂຶ້ນເຮືອນມົງເຮືອນໃໝ່ໃຫ້ເພິ່ນເນາະ. ເພິ່ນໄປຫາໜໍ່ໄມ້ແຕ່ເຊົ້ານີ້. ບໍ່? ໂດຍ. ອັນມື້ຄືນນີ້ບໍ່ໄດ້ພາກັນໄປເຍືອງຂຽດເຍືອງກົບບໍ່? ບໍ່ໄດ້ໄປ ມັນໜາວ. ມັນໜາວ ມັນບໍ່ມີເນາະ. ໂດຍ. ບໍ່ມີກົບມີຂຽດພຸ້ນນະພີ່ນ້ອງເອີຍ. ກໍໄປໃຫ້ເອື້ອຍນີ້. ພີ່ນ້ອງເອີຍ ໄປທາງໃດບັດນີ້? ປານ ເອົານອດແມ່. ຫ້ອງສາວປານພີ່ນ້ອງເອີຍ ນອດ ສາວປານເພິ່ນຊິໄປທາງໃດ? ຊິໄປກົ້ນມັນບໍ່ນະກໍໄດ້? ໂດຍ. ຊິໄປກ່ອນບໍ່? ໂດຍ. ໂອ້. ເອົານອດໄປໃຫ້ເພິ່ນ ເພິ່ນຊິໃສ່ຫົວປັ່ນ. ໂອ້ ນອດຈັບຫົວປັ່ນ. ໂດຍ ນອດມັນຂາດ. ໂອ້ ມື້ຄືນນີ້ນອນຢູ່ໃສມື້ຄືນ? ນອນ. ລາວຄືຫຍິບຫຼາຍແທ້ໆ ຫຍິບໄໝມາເລີຍ ຜ່າຕາດເນາະ. ໂດຍ. ອ້ອມເບິ່ງ ປ້າ ພີ່ນ້ອງ ປ້າໃບ ນີ້ເຮືອນຄລາສສິກຂະໜາດນ້ອງ ແຕ່ວ່າເພິ່ນມີເສື່ອນອນເນາະ ຂ້າງໃນເນາະ ເຮືອນນ້ອຍໆ ແຕ່ກໍມີເສື່ອມີໝອນພີ່ນ້ອງເອີຍ. ເບິ່ງຕົ້ນພ້າວຂຶ້ນກາງເຮືອນ. ອໍ ເພິ່ນບໍ່ຢາກຕັດຕົ້ນພ້າວນຳແດ່ພີ່ນ້ອງເອີຍ. ໝາກມຸດໝາກມິດ ກໍຄືວ່າແຫຼະພີ່ນ້ອງ ເບິ່ງ ຖ້າຊິເຮັດເຮືອນຢູ່ນີ້ເນາະ ມັນເຮັດບໍ່ໄດ້ ເບິ່ງຕົ້ນໄມ້. ໂອ້ ນີ້ ພີ່ນ້ອງເອີຍ ຕົ້ນງິ້ວຕົ້ນຫຍັງ ນີ້ແຫຼະອັນຕະລາຍ ເວລາລົມມານີ້ ທັບເຮືອນທັບຊານ ແມ່ນຄວາມແຫຼະ. ໄປເຮັດຢູ່ນອກກໍດີຄືກັນ ພີ່ນ້ອງເອີຍ. ຖ້າໄປເຮັດຢູ່ນອກມັນກໍຊິດີກວ່າ ເພາະວ່າຖ້າເພິ່ນຊິເຮັດນີ້ປຶບນີ້ ເວລາລົມມັນມາເນາະ ຕົ້ນງິ້ວມັນຫັກລົງມາຫຍັງນີ້ ທັບເຮືອນໃໝ່ກໍເປັນໄດ້ເນາະ ແມ່ນບໍ່? ໂດຍ. ເພິ່ນດີແຫຼະເນາະ ລາວເຮັດຢູ່ນອກເນາະ. ໂດຍ. ບໍ່ລາກໍບໍ່ພ້ອມຄືກັນ ຊິໃຫ້ເຮັດຢູ່ນີ້ເນາະ ພີ່ນ້ອງ ເຮັດບໍ່ເປັນແປນເລີຍເນາະ. ຄັນວ່າມັນບໍ່ມີກົກໄມ້ນັ້ນກໍເຮັດໄດ້ຢູ່. ມີກົກໄມ້ຫຼາຍ ບາງເທື່ອລົມມາແຮງມັນພັດຫັກ ມັນພັດທັບເສຍ. ໂດຍ ແມ່ນໆໆ. ໂອ້ ມັນກໍເສຍຫາຍໝົດ. ເສຍຫາຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ກະແມ່ນເນາະ ຂອບຄຸນທາງອັນຜູ້ໃຫຍ່ໃຈດີເນາະ ທີ່ວ່າຊ່ອຍ. ໂດຍ. ເພິ່ນກໍໃຫ້ກຳຊັບຄືກັນ ໃຫ້ມາຖາມເລື່ອງເຮືອນເລື່ອງຫຍັງເຈົ້າ. ໂດຍ. ເພິ່ນກໍເປັນຫ່ວງຊຸມເຈົ້າຢູ່ໃດ໋. ໂດຍ. ເພິ່ນໂທມາມື້ວານນີ້ເນາະ ວ່າໃຫ້ມາຖາມລາຄາຊ່າງເບິ່ງເດີວ່າ ຊ່າງວ່າເພິ່ນເອົາເທົ່າໃດ ລາຄາເທົ່າໃດ. ເວົ້າ ໂດຍ ມາໄດ້ຍິນຊ່າງກໍເວົ້າກໍ ໂອ້ຍ ຈົນອ່ອນເນາະພີ່ນ້ອງເນາະ. ກໍເລີຍວ່າມັນຈ້າງບໍ່ໄດ້ເນາະພີ່ນ້ອງ ສ່ຳນາ ກໍເລີຍຈ້າງຕັ້ງ ໂດຍ ຕ່າງຫາຕ່າງຫຍັງຫັ້ນນະ ເປັນພີ່ເປັນນ້ອງອັນຊຸມເຈົ້າເອງຫັ້ນແຫຼະ ມັນຈະດີກວ່າເນາະ. ໂດຍ. ໝ່ອງ 2-3 ລ້ານພີ່ນ້ອງເອີຍ ຖ້າເກີດເກີນຫັ້ນມັນກໍບໍ່ໄດ້ເດ້ເນາະ ເພິ່ນເນາະ. ເພິ່ນກໍບໍ່ຮູ້ວ່າຊິເອົາເງິນມາໃສໄດ້ມັນນະ. ແມ່ນ. ແມ່ນບໍ່? ເພາະວ່າອັນການເຮັດເຮືອນເຮັດຊານ ເພິ່ນກໍຢາກທຳບຸນທຳທານ ຢາກຊ່ວຍເຫຼືອຊຸມເຈົ້າ ແຕ່ວ່າມີງົບປະມານເພີ່ມຂຶ້ນມາອີກຫຼາຍຂະໜາດນັ້ນນະ. ໂດຍ. ມັນກະເປັນງົບອີ່ຫຍັງທີ່ແບບຫຼາຍອີ່ຫຼີ ເກີນງົບຫັ້ນນະ. ໂດຍ. ເພິ່ນກະບໍ່ໄຫວໄດ໋ເນາະ. ໂດຍ. ແມ່ນເງິນຊິໄດ້ມາງ່າຍໆ ແມ່ນບໍ່ແຫຼະ? ແມ່ນ. ເອົ້າ ຈັ່ງໃດກະມີແຕ່ຫາທັງພີ່ທັງນ້ອງອັນຊຸມເຈົ້າເອງຫັ້ນແຫຼະເຮັດເດີ. ໂດຍ. ເວລາກໍເວົ້າໄປໃນຄລິບກ່ອນໆເນາະທຸກຄົນເນາະ ກໍຈະໃຫ້ເພິ່ນຫາທັງພີ່ທັງນ້ອງ ຖ້າເວລາມາກໍຊິມາເບິ່ງນຳ ຄ່ອຍໆເຮັດໄປເນາະ. ໂດຍ. ເຮົາບໍ່ຕ້ອງອັນນ່າເລັ່ງກໍໄດ້ເນາະ ກໍແບບວ່າເຮັດໄປດຳເປັນທິດສອງທິດ ເດືອນໜຶ່ງບໍ່ ຫຼືແນວໃດ ກໍຄ່ອຍເຮັດໄປເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເພາະວ່າມັນ ການເຮັດເຮືອນ ຖ້າຊິເລັ່ງແບບເຮືອນລຸງໂຈ້ຍມັນບໍ່ໄດ້ພີ່ນ້ອງເອີຍ ເພາະວ່າເຮົາກະ ເຮົາກໍໃຊ້ເວລາ ໃຊ້ເວລາ ວຽກຫຼາຍ. ກະຊຸມເພິ່ນກໍມີວຽກນຳແດ່ເນາະ. ໂດຍ. ມີວຽກຫຼາຍ ຊ່ວງນີ້ເລີ່ມອັນນ່າ ປູກມັນແລ້ວເນາະ ຝົນຕົກ ຫຼືວ່າປູກແລ້ວບໍ່? ໂດຍ. ຍັງເນາະ ຕ້ອງ ປູກ ຍັງກໍຍັງ ຕ້ອງລໍຝົນຕົກບໍ່? ໂດຍ. ລໍຝົນຕົກມາເນາະ. ໂດຍ. ໂດຍ. ລໍຝົນຕົກມາຈັ່ງຊິໄດ້ປູກ. ອັນນີ້ກໍກົນມັນຍັງທັນໄດ້ລາດ ຖ້າເພິ່ນກົນລາດຈັ່ງນັ້ນກໍໄດ້ໄປປູກມັນໃສ່ເພິ່ນອີກ. ໂດຍ ໂດຍ. ເພື່ອຊິແລ້ວ ເນາະພີ່ນ້ອງເນາະ ເພື່ອຊິແລ້ວເພິ່ນວ່າ ຈັກຊິເຮັດຈັ່ງໃດ. ກໍຍັງຫຼາຍເຕີບບໍ່ມັນນີ້? ໂດຍ ຍັງປະມານສີ່ຫ້າເທື່ອປັ່ນນີ້ແຫຼະ. ໂອ້ ກໍບໍ່ຫຼາຍເນາະ ແຕ່ວ່າມັນ ໂດຍ ມັນຍາກນຳປັ່ນເນາະ. ໂດຍ ໄປຕາກ ແຕ່ເຂົາບັດຢາກໄດ້ ເຂົາຢາກໄດ້ແຫ້ງໆບໍ່? ຕາກແດດ. ໂດຍ ສາມສີ່ແດດ. ປາ ຈະພໍແລ້ວ ມັນກໍທັງຕາກທັງປັ່ນເນາະພີ່ນ້ອງ ໄດ້ຫຼາຍເລີຍລະກະວ່າ. ໂດຍ ມັນຫຼາຍ ແບບວ່າເພື່ອຊິກົນໄດ້ນີ້ກໍເພື່ອຊິໄປຫາຂຸດຫາໄງ ແບບວ່າມັນຫັກນັ້ນເດ້. ໂອ້ ຕ້ອງໄປເກັບເອົາມັນຫັກອີກ. ໂດຍ. ແມ່ນໆໆ ພີ່ນ້ອງເອີຍ ຊິແລ້ວ. ໂດຍ ໂດຍ ໂດຍ. ເຮົາງັດນີ້ກະໄວຢູ່ດອກ ແຕ່ເຮົາໄປຊ້າບ່ອນມັນເກັບນັ້ນເດ້. ໂດຍ ໂດຍ ໂດຍ. ເພື່ອຊິໂຮມໃສ່ກັນ ເພື່ອຊິໄດ້ຫຼາຍ ແລ້ວກໍຈັ່ງໄດ້ມາປັ່ນອີກ. ໂດຍ ໂດຍ ໂດຍ. ຕ້ອງໄປທະເລາະເກັບເອົາ. ປັ່ນແລ້ວ ແລ້ວກໍຍັງສະຕາກອີກ ຄົນສະຕາກອີກເນາະ. ໂດຍ. ໂອ້ ສະຕາກ ເກັບເຂົ້າກະສອບ. ໂດຍ. ເຂົ້າສອບນີ້ ຖ້າມັນແຫ້ງນີ້ ໂທໃຫ້ເຂົາມາເອົາເລີຍເດ້ເນາະ. ໂດຍ ແບບວ່າ ຄັນມັນແຫ້ງກະໂທໃຫ້ເຂົາມາເອົາ ແບບວ່າກະເຮົານີ້ແຫຼະ ພອງມັນໃສ່ກະສອບໃຫ້ເຂົາອີກ. ໂອ້ ໂດຍ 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 ໂດຍ. ຄ່າພອງເພິ່ນກະໃຫ້ສອບລະ 1000 ໄດ້ 10 ສອບກະ 10,000. ໂອ້ ມັນບໍ່ໃຫ້ ເຈົ້າຂອງຄົນຊື້ບໍ່ ຫຼືວ່າ ໂດຍ ຫຼືວ່າຄົນຂາຍ? ເຈົ້າຂອງຄົນຊື້ຫັ້ນແຫຼະ. ໂອ້ ຄົນຊື້ແລ້ວເພິ່ນໃຫ້ເນາະ. ໂດຍ. ສອບລະ 1000 ພີ່ນ້ອງເອີຍ. ພອງໃຫ້ເພິ່ນ ພໍໄດ້ຊື້ໝາກພິກແປ້ງນົວຫັ້ນແຫຼະ. ເອີ ແມ່ນໆ ມັນຕ້ອງເຮັດວ່າຊັ້ນແຫຼະ ມັນເຖິງຊິໄດ້ກິນໄດ້ຢາກເນາະ. ໂດຍ. ຖ້າເຮົາບໍ່ເຮັດບໍ່ຫາກໍບໍ່ໄດ້ກິນໃດ໋. ໂດຍ. ແມ່ນແຫຼະພີ່ນ້ອງເອີຍ ຕ້ອງເຮັດວ່າຊັ້ນຢູ່ແລ້ວເນາະ. ໂດຍ. ອ່ະ ພີ່ນ້ອງເອີຍ ຈັ່ງໃດກໍຢ່າເດີ ສູ້ຕໍ່ໄປ. ໂດຍ. ສູ້ຕໍ່ໄປແຫຼະ ສົງສານເພິ່ນເຮັດເຮືອນແລ້ວ ເຮັດເຮືອນອັນນັ້ນແລ້ວກໍຢູ່ເບິ່ງແຍງເພິ່ນເດີ. ໂດຍ. ສູ້ຕໍ່ໄປ ຄັນປ້າໃບກໍຈັກເຮັດຈັ່ງໃດ ດ້ວຍຄວາມສົງສານ ບໍ່ຫຼ້າກໍສົງສານຊຸມເຈົ້າຄືກັນ. ໂດຍ. ຈັ່ງວ່າມາຖ່າຍທຳມາຫຍັງ ຢາກໃຫ້ຄົນຮູ້ຄົນເຫັນເນາະ. ໂດຍ. ແຕ່ວ່າເພິ່ນຊິຊ່ອຍອັນຕໍ່ໄປ ຫຼືວ່າແນວໃດກະແລ້ວແຕ່ບຸນວາສະໜາຊຸມເຈົ້າ ຖ້າຊິມີຄົນມາສົມທົບກະ ໂດຍ ເນາະ. ແຕ່ວ່າເອື້ອຍນ້ອຍເພິ່ນກະເຕັມໃຈຢາກຊ່ອຍຊຸມເຈົ້າ ເພິ່ນກະສູ້ຜູ້ດຽວເພິ່ນເວົ້າ ເພິ່ນກະ ໂອ້ ເພິ່ນວ່າມີແຕ່ເອື້ອຍເຮັດຜູ້ດຽວ ແລະ ບືນຜູ້ດຽວເພິ່ນວ່າ. ໂດຍ. ເພິ່ນກໍລຳບາກເດີ. ໂດຍ. ເດີ ທາງຕ່າງປະເທດເນາະ ບໍ່ແມ່ນກະຊິຫາເງິນໄດ້ງ່າຍໆ ເພິ່ນວ່າ. ກະບືນ ເພິ່ນເວົ້າ ກະຊິບືນ ຈັ່ງໃດກໍໄດ້ຮັບປາກກະເດ້ ເພິ່ນເວົ້າຫັ້ນນະ. ໂດຍ. ຈັກຊິເຮັດຈັ່ງໃດ ເຮົາກໍ ໂອ້ຍ ຍິນດີດີໃຈນຳເຈົ້າ ເພິ່ນຊິຊ່ອຍສ່ຳນີ້ເນາະ. ເພິ່ນກໍບໍ່ໄດ້ຮັ່ງບໍ່ໄດ້ມີອີ່ຫຍັງເນາະ. ໂດຍ. ແຕ່ວ່າເພິ່ນຢາກຊ່ອຍເຫຼືອຄົນທຸກຍາກ ຄືຊຸມເຈົ້ານີ້ແຫຼະ ທຸກຍາກອີ່ຫຼີເນາະ. ໂດຍ. ແຕ່ກໍຄືອັນວ່າແຫຼະ ຈັ່ງໃດກໍສູ້ຄືເກົ່າ ຊຸມເຈົ້າກໍສູ້ ສູ້ເລື້ອຍໆເນາະ. ໂດຍ. ພີ່ນ້ອງເອີຍ ເອົ້າ ທຸກຄົນ ກໍຈະໃຫ້ທາງອັນເອື້ອຍເພີນເພິ່ນໄປວຽກໄປງານ ບໍ່ລະກໍຊິເລາະເບິ່ງເລັກໆນ້ອຍໆນະ ໃນເດີ່ນບ້ານເພິ່ນ ພີ່ນ້ອງເອີຍ. ກໍຊິໃຫ້ທຸກຄົນເບິ່ງອີກທີໜຶ່ງ ໃນເດີ່ນບ້ານເດີ່ນເຮືອນເພິ່ນ ພີ່ນ້ອງເດີ ເອື້ອຍເພີນ. ໂດຍ. ເອົ້າ ຊິໄປເລີຍລະບໍ່ຫະ? ຍັງ. ຍັງເນາະ. ອ່ະ ບໍ່ລະຊິເລາະເບິ່ງກ່ອນເດີ ຂໍອະນຸຍາດເລາະເບິ່ງເຮືອນອີກ. ໂດຍ. ພີ່ນ້ອງເອີຍ ນີ້ເຮືອນຊານເພິ່ນກໍເຮັດຂຶ້ນມາໃໝ່ ຕອນນີ້ຄືບໍ່ລະເວົ້າໃນທຸກຄລິບເນາະ ທຸກຄົນເນາະ. ບໍ່ລະກໍຈະຖ່າຍໃຫ້ທຸກຄົນເບິ່ງຄືເກົ່າ ເຮືອນຊານເພິ່ນ ພີ່ນ້ອງເອີຍ. ໂທ້ ນີ້ແຫຼະພີ່ນ້ອງ ນີ້ເນາະ ທາງຫຼັງຄາພີ່ນ້ອງເອີຍ ນີ້ ທາງຫຼັງຄາ ແລ້ວກໍທາງອັນເຮືອນຮອບຂ້າງພີ່ນ້ອງເອີຍ ມີແຕ່ເສົານ້ອຍໆ ປວກກໍຊິກິນເບິດແຫຼະ. ໂອ້ ປ້າໃບນີ້ໄພຫຍ້າອີກໄດ໋ພີ່ນ້ອງເອີຍ. ເອີ ເພິ່ນໄພຫຍ້າໄປໃສ່ຫຼັງຄາ ເພິ່ນໄດ້ໄປກ່ຽວຫຍ້າ. ອ່ະ ຊິຖາມທາງເອື້ອຍເພີນເບິ່ງ. ໂອ້ ພີ່ນ້ອງເອີຍ ໄພຫຍ້າກໍເປັນເດ້ ບໍ່ ເອື້ອຍເພີນ ມາເບິ່ງດູນີ້ ເຈົ້າບໍ່ໄພຫຍ້ານີ້? ໃຜໄພຫຍ້ານີ້? ເອື້ອຍເພິ່ນໄພ. ເອີ ປ້າໃບນະເປັນຄົນໄພຫຍ້າເນາະ. ເອີ ເພິ່ນໄພຂຶ້ນໄປໃສ່ຕົ້ນນັ້ນຫັ້ນບໍ່? ໂດຍ. ເອົ້າ ໂອ້ ເພິ່ນກໍບໍ່ນັ່ງນິ່ງເນາະ. ໂດຍ. ຂະໜາດເຂົາຊິເຮັດເຮືອນໃຫ້ເນາະ ຍັງໄພຫຍ້າເນາະ. ໂດຍ. ໂອ້ ນີ້ເນາະ ເພິ່ນໄປເອົາມາແມ່ນບໍ່ນີ້? ໂດຍ. ເພິ່ນໄປຫາບເອົາໄກພຸ້ນມານີ້? ໄກ ຢູ່ທົ່ງບ້ານດອນພຸ້ນແຫຼະ. ຢູ່ທົ່ງບ້ານດອນ. ໂດຍ. ພີ່ນ້ອງນີ້ ຫຍ້າເພິ່ນໄປໄພມາ. ໂອ້ຍ ບາດມືເດ້ນີ້ເນາະ. ມັນເປັນຫຍ້າແຝກເນາະ. ພີ່ນ້ອງ ຫຍ້າແຝກ ເອົາມາມຸງຫຼັງຄານີ້ເນາະ ພີ່ນ້ອງ. ໂອ້ ສະແດງວ່າລາວນີ້ບໍ່ໄດ້ຢູ່ຊື່ໆເນາະ. ໂດຍ ລາວຢູ່ເຮືອນນັ້ນ ລາວເຮັດ ຄ່ອຍໄປ ແລ້ວລາວກໍເລີຍຢູ່ໄພຫຍ້າ. ຢູ່ໄພຫຍ້າ. ຄັນແມ່ນບໍ່ໄດ້ເຮືອນນີ້ກໍຊິຕ້ອງເຮັດໄຟ ນີ້ ຄາລາໄຟໃໝ່ໆເນາະ. ຄັນແມ່ນ ໂດຍ ຄັນແມ່ນບໍ່ມີຜູ້ໃຫຍ່ຊ່ອຍ ເພິ່ນກໍຊິຢູ່ໄປຊີ້ຕໍ່ໄປແຫຼະເນາະ. ໂດຍ ແບບວ່າຢ້ານຝົນຕົກ ແລະຢ້ານຝົນຮົ່ວລົງ ມັນບໍ່ມີໝ່ອງນອນ. ໂດຍ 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 ເປັນຕາອີດູເພິ່ນເນາະ. ໂດຍ ຂະໜາດມີຄົນຊິມາຊ່ອຍເພິ່ນ ເພິ່ນກໍຍັງບໍ່ຢຸດນິ່ງເນາະ. ໄພຫຍ້າມຸງເສີຍ ມຸງອີກເນາະ. ເພິ່ນໄດ້ຂຶ້ນໄປສາມ ພີ່ນ້ອງເອີຍ. ເພິ່ນຂຶ້ນໄປຫຼົບເອງເພິ່ນບໍ່ນະຫາ? ໂດຍ ຫຼານຍື່ນໃຫ້ເພິ່ນ. ຫຼານຍື່ນແລ້ວເພິ່ນຂຶ້ນໄປອີກ. ໂດຍ. ຫ້ວຍ ພີ່ນ້ອງເອີຍ ຊິບໍ່ຕົກຕາຍບໍ່ເນາະ. ບອກເພິ່ນຢູ່ມື້ໜ້າບໍ່ໃຫ້ຂຶ້ນໄປ. ຜູ້ໃຫຍ່ກໍຊິຊ່ອຍເພິ່ນຢູ່ ເພິ່ນຍັງອັນນັ້ນເນາະ. ນີ້ ໂດຍ ເພິ່ນຂຶ້ນໄປຫຼົບແຫຼະ. ເພິ່ນກໍບໍ່ແນ່ໃຈແຫຼະ ຢ້ານເພິ່ນຊິຊ່ອຍບໍ່ໄດ້ເນາະ. ໂດຍ. ເພິ່ນກໍວ່າຊ່ອຍບໍ່ໄດ້ ດີກວ່ານັ່ງຢູ່ຊື່ໆເນາະ. ໂດຍ. ປ້າ ພີ່ນ້ອງເອີຍ ໄພຫຍ້າອີກ ພີ່ນ້ອງເອີຍ. ເພິ່ນກໍອອກນາແຕ່ ອອກໄປຫຍັງ ໄປຫາໜໍ່ໄມ້ແຕ່ເຊົ້າໆ. ໂດຍ. ສົງໄສຊິໄປຫາມາໃຫ້ບໍ່ຫຼ້າເດ້. ແມ່ນ. ມື້ໜ້າມາກໍເອົາຂອງໃຫ້ ພີ່ນ້ອງເອີຍ. ຄືມາໃຈດີແທ້ມາ. ປ້າ ພີ່ນ້ອງເອີຍ. ເມື່ອຄືນນີ້ເພິ່ນຊວນພາໄປເຍືອງຂຽດແລ້ວ ບໍ່ໄດ້ໄປ ວ່າລົມຢ້ານມັນບໍ່ອອກ ກໍເລີຍບໍ່ໄດ້ໄປ. ມັນໜາວ. ແມ່ນຢູ່. ອັນນີ້ເອົາຂ່າບໍ່? ອັນນີ້ບໍ່ ແນວໄພຫຍ້າລາວຫະ? ໂດຍ ເຄືອ ເຄືອຍານາງບໍ່? ເຄືອຫວາຍດິນ. ເຄືອຫວາຍດິນ. ໂດຍ. ໂອ້ ໝັ້ນເດ້ນີ້ ເອົາມາໄພຫຍ້າເນາະ. ໂດຍ. ພີ່ນ້ອງເອີຍ ນີ້ເຄືອຫວາຍດິນ ເອົາມາໄພຫຍ້າໄພຫຍັງເນາະ. ຄັກວ່າ ປ້າໃບເພິ່ນດຸອີ່ຫຼີ ພີ່ນ້ອງເອີຍ. ສົມຢາກໄດ້ ພີ່ນ້ອງເອີຍ. ເອົ້າ ໂອເຄເດີ ທາງອັນລະເພິ່ນ. ໂດຍ. ພໍ່ຫຼ້າກໍຊິກັບກ່ອນ. ມື້ໜ້າກໍຊິມາຢ້ຽມມາຢາມໃໝ່ເດີ. ໂດຍ. ໃຫ້ຢູ່ດີມີແຮງ. ອ້າວ ອາຍຸໝັ້ນຂວັນຍືນ. ໂອເຄເນາະ ພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າເນາະ. ໂດຍ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.